ສະບາຍດີເດີພໍ່ແມ່ພີ່ນ້ອງ ຖ້າຜູ້ໃດເຫັນຄລິບນີ້ກໍເຂົ້າມາຊົມຊ່ອງບ່າວຊາຍຄຳແດ່. ອັນນີ້ເປັນງານບຸນປະປາທີ່ມາຈາກກຸງເທບເນາະ ວ່າມາທອດຖວາຍທານທີ່ບ້ານນາຊານເຮົາ. ນີ້ເປັນຂະບວນຟ້ອນເນາະ ຈາກບ້ານນາຊານຂອງເຮົາເນາະ. ຄືວ່າຜູ້ໃດທີ່ເລື່ອນຜ່ານມາເຫັນຊ່ອງຢູທູບບ່າວຊາຍຄຳ ເຂົ້າມາເບິ່ງຊ່ອງຢູທູບບ່າວຊາຍຄຳ ຝາກກົດຕິດຕາມໃຫ້ບ່າວແດ່ເດີ. ນີ້ເປັນຂະບວນຟ້ອນຮັບຜ້າປ່າມາຈາກກຸງເທບ ມາທອດຖວາຍທານທີ່ບ້ານນາຊານເຮົາເນາະ. ພີ່ນ້ອງເອີຍ. ທ່ານຜູ້ຊົມເດີ ເບິ່ງເດີ ນີ້ເປັນງານບຸນຜ້າປ່າເນາະ ທີ່ວ່າເພິ່ນມາທອດ ມາແຕ່ກຸງເທບມາທອດຖວາຍທີ່ບ້ານນາຊານເຮົາ. ຖ້າຜູ້ໃດເລື່ອນມາເຫັນຊ່ອງຢູທູບບ່າວຊາຍຄຳນະ ເຂົ້າຮັບຊົມ ຝາກຕິດຕາມແດ່ເດີ. ເຮັດຈັກຕອນເລີຍ ຮະ ຊ່ອງຢູທູບກັນບໍ່? ຖ່າຍມຶງດູ ໄດ້ຈັກ ການຫວ່ານເຂົ້າເນາະ ພີ່ນ້ອງເນາະ ແຕ່ວ່າບ່າວຊິບໍ່ໄດ້ໄປເກັບນຳເພິ່ນດອກ ຄາສະຖ່າຍຊ່ອງຢູທູບ ຂະບວນຟ້ອນບ້ານນາຊານເຮົາ ມີທັງຄະນະຊາວໜຸ່ມບ້ານ ເພດຍິງ ແລ້ວກະໃໝ່ຖ່າຍຊ່ອງຢູທູບ ຫຼາຍຄົນ. ຈັກໜ້ອຍກໍໄດ້ອອກຊ່ອງຢູທູບ ບໍ່ໄດ້ຖ່າຍນະ ບໍ່ໄດ້ຖ່າຍເພິ່ນນະ. ເດີພີ່ນ້ອງເດີ ນີ້ຊິເປັນການແຫ່ຜ້າປ່າຮອບກຸຕິເນາະ ສາມຮອບເນາະ ກ່ອນຊິຂຶ້ນໄປຖວາຍສັງຄະທານເນາະ. ຕ້ອງວ່າແຫ່ກ່ອນ ແຫ່ສາມຮອບ. ນີ້ຊິເປັນຂະບວນຟ້ອນຂອງຊາວໜຸ່ມບ້ານນາສານຂອງພວກເຮົາເນາະ ຖືວ່າສວຍງາມ. ແຕ່ວ່າຕ້ອນຮັບຜ້າປ່າມາແຕ່ກຸງເທບ. ຜູ້ໃດທີ່ວ່າເຂົ້າມາເຫັນຊ່ອງຢູທູບບ່າວສາຍຄຳນີ້ ເຂົ້າມາເບິ່ງ ຝາກກົດຕິດຕາມບ່າວນີ້ເດີ ວ່າບ່າວມາຖ່າຍທຳຊ່ອງ ສວຍງາມ. ເປັນຕອນຕັດຕໍ່. ນຫຼາຍ ກະມ່ວນເນາະ ຄົນຫຼາຍເນາະ ພີ່ນ້ອງເດີ ນີ້ເດີ ງານແຫ່ຜ້າປ່າມາທອດຖວາຍທີ່ບ້ານນາຕານເນາະ ແຕ່ວ່າມາແຕ່ກຸງເທບມະຫານະຄອນ ຖືວ່າເປັນງານທີ່ໃຫຍ່ພໍສົມຄວນ. ມີນ້ຳຫວານເນາະ ຫຼາຍຄອບຄົວໄດ້ນຳມາປະກອບ ໃຫ້ຢູ່ເປັນສຸກເດີລູກຫຼານ ທຳງານທຳການກໍຂໍໃຫ້ລ່ຳລວຍ ລ່ຳລວຍເດີ. ໜຸ່ມຫຼໍ່ເຮົາປະຈຳບ້ານນາສານຍັງໂສດເດີນີ້ເດີ. ໂສດເດີ ໄປຫາເມຍໃໝ່ກໍເອົາ. ເອົາ ໄປ ໄປ ໄປ. ຂະບວນກອງຍາວ. ອັນນີ້ໄດ້ສອງຮອບເດີ ເດີ. ເດີພີ່ນ້ອງເດີ ນີ້ເດີ ເປັນການວຽນຮອບສາມຮອບ ຊິໄດ້ສາມຮອບແລ້ວເດີ. ຜູ້ໃດທີ່ວ່າເລື່ອນມາຜ່ານເຫັນຊ່ອງຢູທູບບ່າວສາຍຄຳ ຝາກເຂົ້າໄປຮັບຊົມຄລິບວິດີໂອນີ້ເດີພີ່ນ້ອງເດີ. ນີ້ເປັນຂະບວນຟ້ອນຊາວໜຸ່ມບ້ານນາສານເຮົາເນາະ ທີ່ວ່າມີຄວາມສວຍສົດງົດງາມຫຼາຍ. ໄປຮັບເອົານ້ຳດື່ມ ນ້ຳດື່ມເນາະ ເພິ່ນບໍລິຈາກຢູ່ຫັ້ນເດີ ນ້ຳດື່ມ ກໍເສັດພິທີ ຍ່າງໄປເດີ ໄດ້ເສັດເນາະ ຍັງຢູ່ ຍັງຫ້ອງຢູ່ບໍ່? ນີ້ລະບໍ່? ແລ້ວເລີຍເນາະ. ເອົາລະ ພີ່ນ້ອງບ້ານເຮົາ ຫຼັງຈາກມາແຫ່ມາຫຍັງແລ້ວ ກະ ມີພາເຂົ້າພາປາມາຍ່ອຍກິນເດີພີ່ນ້ອງເດີ ມີພາເຂົ້າ ມີນ້ຳຫວານ ນ້ຳດື່ມເດີພີ່ນ້ອງ. ອັນນີ້ເປັນບ່ອນບໍລິຈາກເນາະ ເພິ່ນເອົານ້ຳມາຊ່ວຍເຫຼືອຟຣີເນາະ ເນາະ ແຕ່ວ່າ ໂອ້ຍ ງານບຸນບ້ານນາຊານ. ເປັນບ່ອນເພິ່ນຖວາຍນ້ຳຟຣີເນາະ. ອັນນີ້ກໍມີທັງຫຼານເຂີຍນ້ອງເຂີຍນີ້ແຫຼະເນາະ. ບໍລິຈາກນ້ຳເນາະ ໂອ້ຍ. ຄົນຫຼາຍແທ້ເນາະ ພີ່ນ້ອງເອີຍ. ອັນນີ້ເພິ່ນກໍເປັນ ເອົາ ຂອບໃຈ ຂອບໃຈ ເອົາ ຂອບໃຈ ເອົາ ເອົາ ເອົາ. ໂອ້ ເພິ່ນອັນນີ້ເປັນອັນ ມາແຕ່ກຸງເທບເນາະ ເພາະວ່າເພິ່ນມາບໍລິຈາກເນາະ ຊື້ເໝົາກະແລັມມາຈາກບໍລິເວນໃນເມືອງ ເພິ່ນມາ ເປັນບ່ອນບໍລິຈາກນ້ຳຟຣີເນາະ. ຄືວ່າພໍ່ແມ່ພີ່ນ້ອງເຮົາທີ່ມາຮ່ວມງານບຸນເນາະ ງານແບບວ່າທອດຜ້າປ່ານີ້ ມາກິນນ້ຳໄດ້ເນາະ ຄືວ່າບໍ່ໄດ້ເສຍເງິນດອກ ມາແຈກນ້ຳຟຣີ ຄືວ່າ ຄືວ່າຜູ້ໃຫຍ່ເດ້ ເພິ່ນມາບໍລິຈາກທຳບຸນທຳທານ ທຳບຸນນຳກັນ. ນາງແມ່ນເນາະ ນາງແມ່ນມາ